ກັບມາບໍ່? ແມ່ນ ຂາກັບມາ. ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່ ຄຸຍໂລດ ຄຸຍໂລດ ຄຸຍໂລດ. ເພິ່ນຮັບຜິດຊອບຢູ່ ແຕ່ວ່າ ເພິ່ນຍັງເບິ່ງກ້ອງວົງຈອນຢູ່. ເພິ່ນຢູ່ອັນໃດທີ່ມີກ້ອງວົງຈອນ? ຕົວໜ້າປ້ຳນ້ຳມັນ ຕົວໜ້າປ້ຳນ້ຳມັນທີ່ມີອັນນີ້ມາເຕືອນ ປ້ຳນ້ຳມັນ ປຕທ ນະ. ໂດຍ. ເດີ ໄປຊື້ກັບເຂົ້າໃຫ້ເພິ່ນເດີ. ອ້າວ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບເຈີກັນຄືເກົ່າ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ ຫາຍໜ້າຫາຍຕາໄປດົນນານພໍສົມຄວນ ພີ່ນ້ອງເອີຍເນາະ. ອ້າວ ກ່ອນໄປຮັບໄປຊົມຄລິບ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພີ່ນ້ອງເນາະ ກາບສະບາຍດີກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ບ່າວເນີດກໍຫ່າງຫາຍໄປຫຼາຍມື້ຫຼາຍວັນພໍສົມຄວນ ພີ່ນ້ອງເອີຍ ກໍຄືບໍ່ມີເວລາ ພີ່ນ້ອງເອີຍເນາະ ບໍ່ມີເວລາຖ່າຍຄລິບ ພີ່ນ້ອງເອີຍ. ກະມື້ນີ້ກໍເລີຍມີໂອກາດມີເວລາອີກໜ້ອຍໜຶ່ງ ພີ່ນ້ອງເອີຍເນາະ. ຢຸດງານຕອນ 5 ໂມງ ພີ່ນ້ອງເອີຍເນາະ ແຕ່ລະມື້ກໍບໍ່ມີເວລາ ພີ່ນ້ອງເອີຍ ເລີກເດິກຕີ 1 ຕະຫຼອດ ພີ່ນ້ອງເອີຍເນາະ. ອາທິດນີ້ຈົນຊິໝົດທິດເລີຍວ່າຊັ້ນຊະ ພີ່ນ້ອງເອີຍເນາະ ເລີກຕີ 1 ຕີ 1 ບ່າວເນີດກໍເລີຍບໍ່ມີເວລາ ພີ່ນ້ອງເອີຍ ມາອັດຄລິບເນາະ. ຈັ່ງໃດກໍຕ້ອງກາບຂໍໂທດຂໍອະໄພເດີ ພີ່ນ້ອງເອີຍ. ເປັນຈັ່ງໃດ ຢູ່ດີມີແຮງເບິດສູ່ຄູ່ສູ່ຄົນບໍ່ ພີ່ນ້ອງເອີຍ? ເປັນຈັ່ງໃດເດ້ ລືມບ່າວເນີດເບິດແລ້ວບໍ່ ພີ່ນ້ອງເອີຍເນາະ? ເອົາ ພີ່ນ້ອງເອີຍ ມື້ນີ້ກໍເປີດຄລິບເປີດພາບມາມື້ນີ້ກໍເນາະ ກໍບ່າວເນີດເລື່ອນໄປເຫັນຄລິບ ໃນຄລິບຂອງອ້າຍບ່າວຍາວເພິ່ນ ພີ່ນ້ອງເອີຍ ມີຂ່າວຮ້າຍຈາກສາວເຕວ່າຊັ້ນ ພີ່ນ້ອງເອີຍເນາະ ວ່າໂດນອີ່ຫຍັງ ລົດຊົນວ່າຊັ້ນ ພີ່ນ້ອງ ຂາຫັກ ຫຼືວ່າແຂ້ງນີ້ແຫຼະ ພີ່ນ້ອງເອີຍ. ດຽວບ່າວເນີດກະເບິ່ງຄລິບຂອງອ້າຍບ່າວຍາວ ພີ່ນ້ອງເອີຍ ຄ່າວໆເນາະ ແຕ່ກະຍັງບໍ່ຮູ້ລາຍລະອຽດພໍປານໃດ ພີ່ນ້ອງເອີຍ. ຈັ່ງໃດກະດຽວໄປເບິ່ງໄປຊົມນຳກັນ ພີ່ນ້ອງເອີຍ ໃນຄລິບຂອງອ້າຍບ່າວຍາວເພິ່ນ ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ ວ່າແຂ້ງຫຼືຂາຫັກ ພີ່ນ້ອງເອີຍ. ບ່າວເນີດກະເບິ່ງຄ່າວໆ ພີ່ນ້ອງເອີຍ ຍັງບໍ່ຮູ້ລາຍລະອຽດພໍປານໃດ ພີ່ນ້ອງເອີຍ. ເຫັນແຕ່ທາງທີມງານຂອງອ້າຍບ່າວຕຽງເພິ່ນຖ່າຍລົງເນາະ ກໍຄືອ້າຍບ່າວຍາວເພິ່ນ ພີ່ນ້ອງເອີຍເນາະ. ປາດອກ ວ່າຊັ້ນ ແຂ້ງຫຼືຂາຫັກເດ້ ພີ່ນ້ອງເອີຍເນາະ. ຄຸຍເລື່ອງນ້ອງນຸ່ງຈົບແລ້ວ ມາເຈີເຫດການແບບນີ້ ພີ່ນ້ອງເອີຍເນາະ. ອ້າວ ວ່າຊັ້ນ ພີ່ນ້ອງເອີຍ ໜັກເຂົ້າ ພີ່ນ້ອງເອີຍ ບາດທີນີ້ເນາະ. ເອົາ ໂອເຄ ພີ່ນ້ອງ ຈັ່ງໃດກໍດຽວໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ ໃນຄລິບຂອງອ້າຍບ່າວຍາວເພິ່ນ ພີ່ນ້ອງເອີຍ. ກ່ອນອື່ນ ກ່ອນໄປຮັບໄປຊົມ ບ່າວເນີດກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ ທີ່ເອົາຄລິບຂອງອ້າຍເພິ່ນມານຳສະເໜີ ມາແອັກຊັນໃຫ້ກັບພີ່ກັບນ້ອງເຮົາໄດ້ເບິ່ງໄດ້ຮັບຊົມ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍອະນຸຍາດເຈົ້າຂອງຄລິບ ທາງອ້າຍບ່າວຍາວເພິ່ນນຳເດີ ພີ່ນ້ອງເອີຍເນາະ. ຖ້າວ່າອ້າຍເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ເນາະ ຈັ່ງໃດກໍໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍ ເພື່ອບໍ່ການເສຍເວລາ ພີ່ນ້ອງເອີຍ ຕອນນີ້ກໍ 5 ທຸ່ມ ພີ່ນ້ອງເອີຍ 23 ນາທີແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ໄປເບິ່ງຊົມນຳກັນ. ນີ້ກໍນອນຢູ່ໂຮງບານ ພີ່ນ້ອງເອີຍ. ໂດຍ. ຂາກັບມາບໍ່? ແມ່ ແປັບໜຶ່ງພີ່ນ້ອງ ຂຶ້ນກ້ອງອີກເນາະ. ຂໍໂທດຂໍອະໄພພີ່ນ້ອງເນາະ ກ້ອງຕ່ຳ. ບໍ່ ບໍ່ເປັນຫຍັງ ໄດ້ຢູ່ ໄດ້ຢູ່ ຄຸຍໂລດ ຄຸຍໂລດ ຄຸຍໂລດ. ເພິ່ນຮັບຜິດຊອບຢູ່ ແຕ່ວ່າ ຍັງເບິ່ງກ້ອງວົງຈອນ. ຕົວໜ້າປ້ຳນ້ຳມັນ ຕົວໜ້າປ້ຳນ້ຳມັນທີ່ນີ້ມາເສຍ ປ້ຳນ້ຳມັນ ປຕທ ນະ. ໂດຍ. ເອີ ໄປຊື້ກັບເຂົ້າໃຫ້ກ່ອນເດີ ໄປຊື້ມາກິນໃຫ້. ຍັງບໍ່ໄດ້ກິນເຂົ້າກັນນະພໍ່? ເອີ ເປັນອັນນີ້ກໍຍັງບໍ່ໄດ້ແລ້ວວຽກ ມາກໍເພື່ອມາກໍເກີດຄວາມບຸນແລ້ວ ແຈກນັ້ນແລ້ວ. ເຈົ້າເປັນຫຍັງຄັບ? ເປັນແມ່ ເປັນຫຍັງຄັບ? ເປັນແມ່ລ້ຽງ. ອັນນີ້ກໍເອື້ອຍແມ່ມັນຕາຍນັ້ນ ອັນນີ້ກໍດີ ເອື້ອຍແມ່ນາງແຕນະ. ຂ້ອຍນີ້ເປັນແມ່ລ້ຽງເຂົາ ລ້ຽງເຂົາຕັ້ງແຕ່ໄດ້ 3 ປີ ຜູ້ຕາຍນັ້ນ ແມ່ນາງແຕນັ້ນ 3 ປີ ນາງນີ້ນະ 6 ປີ ຂ້ອຍເອົາມາລ້ຽງ. ເອີ ຄຸຍກັນກ່ອນ ດຽວເຮົາຊິໄປຊື້ກັບເຂົ້າມາໃຫ້ກ່ອນເດີ. ດຽວໄປຊື້ກັບເຂົ້າທີ່ນັ້ນມາໃຫ້ກ່ອນ. ເອີ ຄຸຍກັບອ້າຍເພິ່ນໄປໂລດ. ອໍ ພີ່ນ້ອງ ເຮົາຖ່າຍຂ້າຈົນນອນຫຼັບ. ເອີ ຜັກເນາະ ໃຊ່ເນາະ ຫຳ ຫຳເອີຍ ຫຳ. ເພິ່ນເອີ້ນນ້ອງເພິ່ນຊື່ຫຍັງ? ເອີ ຊື່ຫຍັງເກາະ? ບອຍ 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 ບອຍ. ຫຼັບແລ້ວເນາະ. ກັບເຂົ້າຫຳ. ເອົາ ອ້າຍຊື້ແນວກິນມາໃຫ້. ຢາກມາກິນນຳ ມາສູ່ກັນ. ເອີ ໂດຍ ໂດຍ ໂດຍ. ປີ້ງໄກ່ເດີ ປີ້ງຜັກ ປີ້ງຫຍັງ ທັງເອົາໄລ່ນຳ ທັງເອົາໄລ່ ອັນ ກິນກັນນັ້ນແຫຼະ. ແມ່ຕູ້ຫຼັບເນາະ ແມ່ຕູ້ກໍຫຼັບໄປແລ້ວ ແຕ່ວ່າມາແຕ່ເຂົ້າທະເລກັບ. ເອີ ເອີ ໄປໃຊ້ ໄປໃຊ້. ຄາ ໜ້າຈະຄາ ພີ່ນ້ອງ. ຢາກນອນເນາະ ພີ່ນ້ອງເອີຍ. ທາງຜົວເພິ່ນກະນອນເຝົ້າຢູ່ ພີ່ນ້ອງເອີຍເນາະ. ມັນຊິມີຜ້າຂາວກະລະທີ່ແຂນນະ ຮອງພື້ນຂາເຮົາໄວ້. ເອີ ເຮົານົບລົງແລ້ວມັນລະເຈັບ ເພາະວ່າກະດູກເຮົາຫັກ ມັນກະຕ້ອງເປັກຢູ່ແລ້ວເນາະ. ເອີ ເຈັບ. ລາວວ່າໃຫ້ຂ້ອຍເອີ້ນໝໍ ຂ້ອຍໄປຫາມາ ໝໍເພິ່ນບໍ່ຢູ່ ຈັກໄປໃສ. ບໍ່ ຈັກໜ້ອຍມັນກໍ ຂ້ອຍບໍ່ກ້າເຂົ້າ ເພາະວ່າມັນຊິມີຜ້າຂາວໆ ແລ້ວຮອງຢູ່ພື້ນຂາ ຜ້າຂາວ. ຫັກແມ່ນບໍ່? ແມ່ນ ເພາະວ່າເພິ່ນຮອງໄວ້ບໍ່ໃຫ້ແຂນເຮົາລົງໄປເຕັກກັບທີ່ອ່ອນນະ ຢ້ານຊຸດລົງໄປ ແຕ່ວ່າເຮົາກໍບໍ່ຮູ້ເນາະ. ເປັນເຈັບບໍ່ນ້ອງ? ເຮົາຖາມແລ້ວ ບໍ່ໄດ້ເຈັບດອກ ເຮົາວ່າສັກຢາໃຫ້ເດີ ຄັນເຈັບ ເຮົາວ່າ. ເອີ ເຈົ້າໄດ້ເຈັບບໍ່ຕອນນີ້? ເປັນແນວໃດແດ່? ປວດ ປວດ ກັບຫຍັງ ກັບປວດສົ້ນຂະໜອງ ບ່ອນທີ່ວ່າມັນຜິດກີ້ນີ້ ບ່ອນທີ່ເພິ່ນດຶງເຂົ້າ. ເອີ ອັນນີ້ກໍບໍ່ໄດ້ນອນຫຼາຍມື້ເດ້ເນາະ ພີ່ນ້ອງເອີຍ ເພາະວ່າມັນມີງານບຸນເດ້ພີ່ນ້ອງ ທາງນ້ອງບອຍເນາະ ງານເພຍ. ເອີ ມາເອີ ປູ່ຊິມາບໍ່? ເພິ່ນວ່າແນວນັ້ນ ເພິ່ນຍັງບໍ່ລົງມາແຕ່ພູ ໄປຂຶ້ນພູພຸ້ນລະ. ຂຶ້ນໄຮ່. ເອີ ບໍ່ໄດ້ນອນຈັກມື້ແລ້ວເຈົ້າ? ໄດ້ນອນຢູ່ ແຕ່ໄດ້ນອນບໍ່ເຕັມອີ່ມນະ ສາມມື້. ໃຜເປັນຄົນຂັບ? ບອຍ. ທາງຜູ້ຜົວນີ້? ແມ່ນ. ໄປເຮັດແນວໃດນ້ອງ? ກໍ ຳອິດກໍວິດແລ້ວ ວິດແລ້ວທາງໜ້າ ແລ້ວມາຕຳທາງຫຼັງຫັ້ນນະ. ມັນມາແບບໃດ ອ້າຍເວົ້າໃຫ້ຟັງໄດ້ບໍ່? ເພິ່ນນະ ນ້ອງນະໄປທາງຖືກທາງຕົງເດ້ ເພິ່ນເລີຍຊິລ້ຽວລົດຫຼືອີ່ຫຍັງນີ້ແຫຼະ ແລ້ວກໍເພິ່ນກໍຕຳ ກໍບໍ່ຮູ້ວ່າເພິ່ນຊິລ້ຽວໄປໃສຫັ້ນນະ. ຊຸມເຈົ້າໄດ້ເຫັນລົດນະບໍ່? ເຫັນແລ້ວ ເພາະວ່າເພິ່ນເບກແລ້ວນະ. ແລ້ວທາງຜູ້ ອັນເຈົ້າຂອງລົດ ຄູ່ກໍລະນີເພິ່ນວ່າຈັ່ງໃດ? ເພິ່ນວ່າໄປເບິ່ງກ້ອງກ່ອນ ເພິ່ນວ່າ. ເພິ່ນວ່າໄປເບິ່ງກ້ອງຫຍັງກ່ອນ? ໂດຍ. ຄຳເບິ່ງກ້ອງແບບໃດ ຄຳວ່ານັ້ນ ເພິ່ນຊິບໍ່ຊ່ອຍໄປເລີຍນີ້. ຖ້າເຮົາຍັງເວົ້າໄປກ່ອນກໍບໍ່ໄດ້. ພີ່ນ້ອງເອີຍ ໄດ້ແລ້ວເນາະ ຕົກກະບາດເນາະ ເຮັດບຸນນຳແມ່ບັດ ແມ່ຄືບາດທີ່ຊ່ວຍແຫຼະ ຊິວ່າໄດ້ກໍໄດ້ ຈະເປັນຕົວ ແຕ່ກໍຖືວ່າຍັງດວງດີເດ້ ສຳລັບບ່າວຍາວຄິດວ່າເດ້ ອ້າຍວ່າເຈົ້າຍັງດວງດີເດ້ ຍັງດີເດ້ ຍັງບໍ່ຮອດຊີວິດ ຖືວ່າຍັງບໍ່ຖືກກ່ຽວກັບທາງຊ່ອງສະໝອງ ແມ່ນ ຍັງເປັນຂາ ອັນນີ້ເວົ້າພື້ນອັນຄວາມດວງດີເດ້ ແຕ່ວ່າກໍບໍ່ມີໃຜຢາກ ມັນຮູ້ສຶກ ແບບວ່າຍັງໄງມັນເປັນ ມັນກໍບໍ່ມີເນາະ. ເພິ່ນມາຕຳເອົາຂານ້ອງເລີຍຫັ້ນນະ ຄວາມນ້ອງຮູ້ສຶກນະ ເພາະວ່າທາງອ້າຍບອຍເພິ່ນຂັບນະ ມັນບິດແລ້ວ ແລ້ວມັນຢູ່ທາງກົ້ນຫັ້ນນະ ກົ້ນລົດຫັ້ນນະ ທາງໜ້າລົດ ເພິ່ນມາຕຳເອົາຂານ້ອງຢູ່ນີ້. ບັດບຸນນຳແມ່ນຳຫຍັງແລ້ວເບິດລະບໍ່? ແລ້ວເບິດແລ້ວ ໄປສົ່ງນ້ອງຕຸກ ໄປສົ່ງນ້ອງຕຸກແລ້ວມາກັບຄືນມາ. ຂາມາບໍ່? ແມ່ນ. ສົ່ງນ້ອງກັບມາແລ້ວ ຈັ່ງເກີດອຸບັດຕິເຫດນີ້. ໂດຍ. ກະບາດເນາະພີ່ນ້ອງເອີຍ ເບິດຢ່າງໜຶ່ງຢ່າງໜຶ່ງ. ເຈົ້າກໍເວນກຳຫຍັງເຈົ້າ ເຮັດບຸນຫຼາຍໆເດ້ນ້ອງເອີຍ ເຮັດບຸນເຮັດສິນນຳແດ່ເດີ. ພາກັນເວົ້າເພື່ອໄວ້ບຸນອີ່ແມ່ໄດ້ ຊິພາກັນໄປບຸນທັນວັດທັນໃຈຫັ້ນນະ. ບໍ່ແລ້ວງ່າຍເດ້ພີ່ນ້ອງເອີຍເນາະ ເພື່ອເຈົ້າຊິພັກຟື້ນ ເພື່ອເຈົ້າຊິ ຕອນນີ້ເຈົ້າຍັງບໍ່ເຈັບ ຕອນນີ້ ເພາະວ່າເພິ່ນຖາມຢູ່ເດ້ ແມ່ນ ມາແລ້ວບໍ່ ເຈັບ ແຕ່ມັນຫັກ ມັນກະມີບາງຊ່ວງມັນກະເຈັບແດ່ນະ. ຕອນນີ້ເຈົ້າພິກແບບເຈົ້າມີຄວາມຮູ້ສຶກຢູ່ບໍ່? ເຈົ້າຕີງໄດ້ຢູ່ບໍ່ ຂ້າງນະ? ຕີງນະ ຕີງໄດ້ ໝູນຕີງ ດຶງຕີງ ຕີງໄດ້ ຕີງໄດ້ຕັ້ງແຕ່ຕ່ຳພຸ້ນແຫຼະ. ເຈົ້າບໍ່ໄດ້ຍ້ອນສອນບໍ່? ເຈົ້າຍ້ອນສອນບໍ່? ຂີ່ລົດຍ້ອນສອນບໍ່? ຄືວ່າມາທາງສີ່ ເຮົາໄປຖືກເລນຢູ່ບໍ່? ແມ່ນ ເຮົາໄປຖືກເລນແລ້ວ. ເຈົ້າຂີ່ລົດຖືກເລນຢູ່ເນາະ? ນ້ອງຕົນຫັກອອກມາທາງຫວ່າງທາງເຂົ້າປ້ຳນ້ຳມັນເລີຍເດ້ ນ້ອງກະຕົນຫັກອອກມາທາງພີ້. ຫັກຫຼີກແລ້ວກໍບໍ່ຜິດເນາະ. ແມ່ນ ຫຼີກແລ້ວ. ແຕ່ສາມາດ ລົດເພິ່ນນີ້ຍັງຖືວ່າມາບໍ່ແຮງປານໃດເດ້. ແມ່ນ ຖ້າແຮງນີ້ ເພິ່ນລ້ຽວຫັ້ນນະ ຊິເປັນຈັ່ງໃດເນາະ. ລົດນີ້ ເປັນກັນຊົນເຫຼັກນັ້ນເດ້. ແມ່ນ ກັນຊົນອອບໂລດມັນແຂງຂະໜາດໃດ. ມັນເວົ້າງ່າຍໆຄືຄ່ອຍໆ ແຕ່ວ່າລົດແຮງລົດເດ້. ແມ່ນ ກະແທກເນາະ. ແມ່ນ ຖ້າວ່າແບບເຕັມແມັກກໍຮຽບຮ້ອຍປະຕູເລີຍ. ກະດີແລ້ວ ບໍ່ຖືກ ຖືກ ນັ້ນແຫຼະ ສູ້ໆນະເດີ. ເປັນກຳລັງໃຈ ແມ່ກໍສູ້ໆນະ ບໍ່ໄດ້ປະບໍ່ໄດ້ຖິ້ມດອກ ຈຸມາຍກະຍັງມາຊ່ອຍ ຍັງເປັນກະບອກສຽງ. ມັນບອກວ່າຄວາມຜິດໃນຕົວເອງ. ຜິດ ມັນເວົ້າ ມັນໂທດໃຜບໍ່ໄດ້ເດ້ ມັນເກີດແລ້ວ. ບອກເພິ່ນ ມັນໂທດໃຜບໍ່ໄດ້ ເພິ່ນຢ້ານແບບຄືພໍ່ນ້ອງມານີ້ ຢ້ານພໍ່ ຢ້ານທາງຜູ້ເຖົ້າມາໂທດວ່າແນວນັ້ນແນວນີ້. ເຂົາບອກວ່າບໍ່ແມ່ນ. ເປັນຫຍັງດອກ ເຊົາໄວໆ. ຕອນນີ້ນ້ອງເຈັບອັນນີ້ ເຈັບມາກ. ຊ່ວງທີ່ວ່າທ້ອງຫັ້ນເນາະ. ແມ່ນ ແມ່ນ ເພາະເພິ່ນດາມເດ້. ຂໍອະນຸຍາດ ເພິ່ນວ່າເພິ່ນເຈັບຂາ ວ່າຂານີ້. ວ່າຈັ່ງໃດພີ່ນ້ອງເອີຍ ພໍແຕ່ ມີແຕ່ເລື່ອງ ມີແຕ່ລາວ ພີ່ນ້ອງເອີຍເນາະ. ເຫັນແລ້ວກໍໜ້າສົງສານສາວແຕ ພີ່ນ້ອງເອີຍເນາະ. ຄລິບນີ້ກໍເປັນກຳລັງໃຈໃຫ້ເດີ ສູ້ໆເດີເນາະ. ຖ້າວ່າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ເປັນກຳລັງໃຈໃຫ້ພີ່ນ້ອງເອີຍ. ເພິ່ນກໍເບິ່ງຊົມຄລິບເພິ່ນຢູ່ພີ່ນ້ອງເອີຍເນາະ. ຖືວ່າຍັງໄຄແຕ່ເຮັດບຸນນຳແມ່ແລ້ວພີ່ນ້ອງເອີຍເນາະ. ຖ້າວ່າເຈີບັນຫາ ເຈີເຫດຕອນເຮັດບຸນກັບແມ່ແຮງໜັກກວ່າເກົ່າພີ່ນ້ອງເອີຍເນາະ. ປາໂທ້ ຍັງໄຄແຕ່ວ່າເຮັດບຸນນຳແມ່ແລ້ວພີ່ນ້ອງເອີຍ. ກໍຖືວ່າມີບຸນຫຼາຍວ່າຊັ້ນຊະພີ່ນ້ອງເອີຍ. ຍັງມີຜູ້ຄອບຄອງຢູ່ພີ່ນ້ອງເອີຍເນາະ. ໂອ້ ຖືວ່າບຸນຫຼາຍເຕີບພີ່ນ້ອງເອີຍເນາະ. ຍັງໄຄແຕ່ບໍ່ນັ້ນປານໃດພີ່ນ້ອງເອີຍເນາະ. ກະເຫັນແລ້ວກະໜ້າສົງສານເພິ່ນພີ່ນ້ອງເອີຍ. ມີແຕ່ເລື່ອງ ມີແຕ່ບັນຫາພີ່ນ້ອງເອີຍ. ໂຮມ ຈັກເປັນອີ່ຫຍັງພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ຈັ່ງໃດກະ ຖ້າວ່າເບິ່ງຊົມຄລິບນີ້ແລ້ວກະພິຈາລະນາໄປນຳກັນພີ່ນ້ອງເອີຍເນາະ. ເຫັນແລ້ວກະໜ້າສົງສານສາວແຕພີ່ນ້ອງເອີຍເນາະ. ມີແຕ່ເລື່ອງ ມີແຕ່ລາວພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ເນາະພີ່ນ້ອງເນາະ. ກະລໍລຸ້ນລໍຊົມ ຕິດຕາມອາການຂອງສາວແຕໄປນຳກັນພີ່ນ້ອງເອີຍ ວ່າຊິມາລໍຕິດຕາມອາການນຳກັນພີ່ນ້ອງເອີຍເນາະ. ຄລິບນີ້ກະສູ້ໆເດີເນາະ. ຖ້າເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ກະ ວັນນີ້ກະເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ເຫັນແລ້ວກະໜ້າສົງສານ ໜ້າໂຕນພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ກະຊິມີປະມານນີ້ເນາະ. ແລ້ວກະຊິຂໍຕົວລາຈົບຄລິບພີ່ນ້ອງເອີຍ. ພົບພໍ້ກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ເນາະ ມາເນີດກະຊິຂໍຕົວລາຈົບຄລິບໄປກ່ອນພີ່ນ້ອງເອີຍ. ຊິຫາຫຼັບຫານອນເນາະ ເພາະວ່າມັນເດິກແລ້ວພີ່ນ້ອງເອີຍ. ມື້ອື່ນກະສູ້ວຽກສູ້ງານຄືເກົ່າພີ່ນ້ອງເອີຍ. ວັນນີ້ກະບໍ່ມີເວລາພີ່ນ້ອງເອີຍ ມາຖ່າຍຄລິບ ແຕ່ມື້ນີ້ໄດ້ຢຸດຕອນ 5 ໂມງພີ່ນ້ອງ ກະເລີຍມາຖ່າຍຄລິບພີ່ນ້ອງເອີຍ ບໍ່ໄດ້ຖ່າຍລົງດົນເນາະ. ວັນນີ້ກະເປັນຫວັດແດ່ພີ່ນ້ອງເອີຍ ເຮັດວຽກເຮັດງານຢູ່ເດິກເນາະ ກະເລີຍເປັນຫວັດ ເປັນໄອ. ຊ່ວງນີ້ເປັນຊ່ວງທີ່ວ່າຍາມໜາວວ່າຊັ້ນຊະພີ່ນ້ອງເອີຍເນາະ. ອາກາດກະເຢັນພີ່ນ້ອງເອີຍເນາະ ເລີ່ມຕອນເຊົ້າພີ່ນ້ອງເອີຍ ອາກາດມັນເຢັນແຮງເນາະ ຕອນເຊົ້າຕອນແລງພີ່ນ້ອງເອີຍ. ບັນຍາກາດເລີ່ມໜາວເຂົ້າມາແລ້ວພີ່ນ້ອງເອີຍ. ຈັ່ງໃດກໍດູແລສຸຂະພາບກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ຂອບຄຸນຂອບຄຸນ FC ຜູ້ໃຫຍ່ທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງ ຜູ້ໃດທີ່ວ່າຍັງບໍ່ທັນໄດ້ເຂົ້າຕິດຕາມ ຝາກກົດໄລ້ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວແນດ ຊ່ອຍເບິ່ງຄລິບເພື່ອກົດຂ້າມໂຄສະນາພີ່ນ້ອງເອີຍ. ສຳລັບຄລິບນີ້ບ່າວແນດກໍຊິຂໍຕົວລາພີ່ນ້ອງເອີຍ. ຖ້າຫາກວ່າຜິດເຮັດຜິດພາດປະການໃດກໍຕ້ອງຂໍໂທດຂໍອະໄພພີ່ນ້ອງເອີຍ. ສຳລັບຄລິບນີ້ບ່າວແນດກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບາຍບາຍພີ່ນ້ອງ ພົບພໍ້ກັນຄລິບໜ້າພີ່ນ້ອງເອີຍເນາະ.